ຊ່ອຍແດ່ ມີຄົນໝົດສະຕິ ເກີດອຸບັດຕິເຫດ. ບໍ່ມີສິ່ງແປກປອມຫຍັງໃນປາກ. ຄົນເຈັບໄດ້ສະຕິແລ້ວ, ຫຼັງຈາກນີ້ເບິ່ງອາການ ແລະ ຖ້າກູ້ໄພມາຮັບ.